ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນແລງໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ສະບາຍດີກັນຢູ່ເຮືອນເຈ້ແຕວເນາະ ຫຼືວ່າເຮືອນສາວແຕວ ສາວຈ້ອຍເຮົານີ້ແຫຼະພີ່ນ້ອງເອີຍ. ພໍດີບ່າວລີກໍສືບເນື່ອງຈາກຄລິບທີ່ແລ້ວເນາະ ໃນຊ່ອງຂອງບ່າວຕຽງ ບ່າວລີອາສາໄປແກ່ລົດໃຫ້ເພິ່ນ ແກ່ລົດໄປໃຫ້ຜູ້ໃດຜູ້ໜຶ່ງ ທີ່ເພິ່ນຈະໂຊກດີໃນມື້ນີ້ ຊ່ວງແລງໆພຸ້ນແຫຼະເນາະ. ຊິເປັນໃຜ ຊິໄດ້ຮັບລົດຈັກຄັນນີ້ ໃຫ້ພີ່ໃຫ້ນ້ອງຝາກຕິດຕາມ ຝາກພີ່ນ້ອງຊົມນຳກັນວ່າຊິເປັນຂອງໃຜ. ແຕ່ບ່າວຕຽງເພິ່ນບອກຄ່າວໆມາແດ່ແລ້ວວ່າເປັນຂອງແມ່ຮ້າງ ແມ່ຮ້າງລູກຕິດວ່າຊັ້ນ ລູກກໍເປັນຜູ້ຊາຍ ເພິ່ນເວົ້າມາແບບແຈ້ງໆປານນີ້ແຫຼະໄດ໋ພີ່ນ້ອງເອີຍເນາະ. ເຮົາກໍຢາກເຮັດໃຫ້ມັນຕື່ນເຕັ້ນແດ່ໜ້ອຍໜຶ່ງ ພີ່ນ້ອງ ຢາກເຮັດໃຫ້ມັນຕື່ນເຕັ້ນແດ່ໜ້ອຍໜຶ່ງ ບ່າວລີອາສາແກ່ມາໃຫ້ເພິ່ນຫັ້ນ. ອັນນີ້ນະບໍ່ແມ່ນແນ່ນອນ ອັນນີ້ນະ ໄດ້ແລ້ວເດ້ ອັນນີ້ນະບໍ່ແມ່ນ ອັນນີ້ນະບໍ່ແມ່ນ. ອັນດຽວກັນບໍ່ສີນະ? ແມ່ນ ແບບດຽວກັນ. ສະບາຍດີເດີ ສາວຝົນເດີ. ໂອ້ຍ ສະບາຍດີ. ໃຊ່ ແບບດຽວກັນບໍ່ຂອງເຈົ້າກໍໄດ້? ແມ່ນ. ບໍ່ໄດ້ດອກເຈົ້ານະ ເຈົ້າໄດ້ແລ້ວເດ້ ບໍ່ວ່າໃຫ້ໄດ້ຄົນລະຄັນ ໄດ້ກໍໄດ້ເນາະ. ມາເບິ່ງຊື່ໆວ່າສີມັນຄືກັນບໍ່? ຄືກັນເນາະ ຄືກັນເນາະ. ໂອ້ ສາວບຸນຊື້ມາໃຫ້ເພິ່ນ ຫຼືວ່າເອື້ອຍບຸນເຮົານີ້ແຫຼະພີ່ນ້ອງເອີຍເນາະ. ຊື້ມາໃຫ້ທາງສາວຝົນ ສີດຽວເປະໆເລີຍເນາະ. ໂອເຄ ໂອເຄ ພີ່ນ້ອງເອີຍ ເພິ່ນ ອັນຢູ່ໃສຊະລົດລາງເຈົ້ານະ? ປ້າ ຂຶ້ນແນວໃດຫັ້ນນະ? ອໍ ເຮືອນພີ່ເນາະ ນຶກວ່າເຮືອນຂຶ້ນເຮືອນຕອນນັ້ນ. ໂອເຄ ໂອເຄ ພີ່ນ້ອງເອີຍ ລາວຍ່າງມາເບິ່ງ ມັນຄືລົດລາວບໍ່ວ່າຊັ້ນ ສາວນ້ຳຝົນເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຢູ່ເຮືອນສາວແຕວ. ຊິເປັນລົດໃຜກໍຝາກຕິດຕາມນຳຊ່ອງອ້າຍຕຽງອີກເທື່ອໜຶ່ງ ເພາະວ່າບ່າວລີຊິແກ່ ຊິເອົາໄປມອບໃຫ້ເພິ່ນແລ້ວ ແຕ່ວ່າຟັງເບິ່ງ ບໍ່ຢາກເວົ້າໄປຫຼາຍພີ່ນ້ອງເອີຍເນາະ. ຊິເອົາໄປມອບໃຫ້ຜູ້ໂຊກດີຫັ້ນແຫຼະ. ມີຫຍັງລະບາດນີ້? ເອົ້າ ເອົ້າ ໄຟຊັອດບໍ່ນະ? ບໍ່ຢ້ານເດ້. ໂອ້ຍ ແລ່ນໄປໄລ່ງົວວ່າຊັ້ນ ຕົກມົກຕົກໃຈເບິດ. ມັນເຂົ້າຕອນໃດວະ? ໂອ້ຍ ແຕວເອີຍ ເມື່ອຍ ເມື່ອຍເຈົ້າເລີຍ ຄົນນຶກວ່າໄຟໄໝ້ໄຟຊັອດເນາະ. ກະໂພດກະໂພ ພີ່ນ້ອງເອີຍ. ຈູຈ້າເດີລູກ ຈູຈ້າ ຈະເອ ສະບາຍດີເດີ. ຈະເອ ຈູຈ້າແນ່. ຫຼິ້ນດິນຊາຍບາດນີ້ ລະວັງເດ້ຫຳເອີຍ. ສາວແຕວເພິ່ນຖ່າຍໃນຄລິບບ່າວຍາວ ບ່າວຍາວຖ່າຍຄລິບກີ້ນີ້ ລາວວ່າເປັນຂອງສອງອ້າຍນ້ອງ ສອງອ້າຍນ້ອງ ນ້ອງບຸນທະວີ ນ້ອງສາຍຟ້າ ທີ່ບ່າວລີໄປຖ່າຍຄລິບເພິ່ນ ເພາະວ່າສາວແຕວລາວກໍໄດ້ເບິ່ງຢູ່ ບ່າວຍາວເພິ່ນມາຖ່າຍທຳກີ້ນີ້ເດ້ ແລະ ກັບລາວວ່າຢູ່ຂອງຄົນຢູ່ເຊໂປນລາວວ່າ. ຂ້ອຍບໍ່ໄດ້ຂຶ້ນເຊໂປນມື້ນີ້ນະ. ບໍ່ຂຶ້ນເຊໂປນກໍຝາກໄວ້ນີ້ກ່ອນກໍໄດ້. ເອົາຝາກໄວ້ເຮືອນເຈົ້ານີ້ກ່ອນບໍ່? ພີ່ນ້ອງເອີຍ ເພາະວ່າບ່າວລີກໍເປັນແຄ່ອາສາແກ່ໃຫ້ບ່າວຕຽງ ເພາະຕະກີ້ນີ້ບ່າວຕຽງເພິ່ນເອົາລົດໄປລ້າງ ແລະ ກໍລໍສະເຫຼີຍວ່າເພິ່ນຊິເອົາໄປໃຫ້ໃຜເນາະ ພີ່ນ້ອງເນາະ. ຊິເອົາໃຜຈັ່ງໃດ ບ່າວລີກໍແວະເຂົ້າມາເບິ່ງທາງສາວແຕວກ່ອນ. ເພິ່ນວ່ານັ້ນເປັນແມ່ຮ້າງ ແມ່ຮ້າງລູກນັ້ນເປັນຜູ້ຊາຍວ່າຊັ້ນ ທີ່ເພິ່ນຊິຊື້ໄປໃຫ້ນີ້ເປັນແມ່ຮ້າງ. ນາແພກບໍ່? ດຽວ ນາແພກມັນມີໃຜແມ່ຮ້າງ? ບໍ່ມີແມ່ຮ້າງນະນາແພກ. ສາວອ້ວນກໍບໍ່ໄດ້ແມ່ນແມ່ຮ້າງ ບໍ່ແມ່ນດອກ ບໍ່ແມ່ນຄົນນາແພກ ບໍ່ແມ່ນ. ຄັນທາຍຖືກຊິໃຫ້ 50 ພັນໄປ ພໍໄດ້ໄປຊື້ປີ້ງໄກ່ກິນມື້ແລງ. ເອົາລອງທາຍເບິ່ງເອົາ ຄັນເຈົ້າທາຍຖືກແຫຼະ ມື້ໜ້າຂ້ອຍຊິເອົາເງິນມາໃຫ້ໂລດໄປ. ເຈົ້າລອງທາຍໄປເບິ່ງ ຊິແມ່ນໃຜ ແມ່ນໃຜ. ໃຫ້ທາຍສອງເທື່ອ. ໄດ້ບໍ່? ແມ່ນ. ເບິ່ງອັນນັ້ນກ່ອນໄດ້ບໍ່? ຮະ? ເບິ່ງຢູທູບກ່ອນ. ແລ້ວແຕ່ ແລ້ວແຕ່. ໂອ້ ຕ້ອງເບິ່ງຢູທູບຄັກແນ່. ເບິ່ງຫັ້ນແຫຼະ. ແລ້ວແຕ່ ເບິ່ງກໍເບິ່ງໂລດນະ ແລ້ວແຕ່ ແລ້ວແຕ່. ເບິ່ງບໍ່? ເດ້ງຂຶ້ນຢູ່ບໍ່ເນາະ? ເຊື່ອວ່າທາຍບໍ່ຖືກດອກ. ຖ່າຍບໍ່ຖືກບໍ່? 100 ບໍ່? ສັນຍານກໍບໍ່ມີບາດນີ້ ຕາຍຄັກ. ຖ່າຍຖືກໃຫ້ 50 ພັນ. ເນາະຫຳ. ເດ້ງຂຶ້ນກໍມີແຕ່ຊ່ອງເອື້ອຍນ້ອງຫັ້ນ. ລາວມີແຕ່ວ່າຊ່ອງຂອງຊ່ອງເອື້ອຍນ້ອງ ນ້ອງບຸນທະວີ. ເພາະວ່າສາວແຕວລາວກໍໄດ້ເບິ່ງຄລິບຢູ່ເດ້ພີ່ນ້ອງເນາະ. ຄັນວ່າບໍ່ແມ່ນເຊໂປນກໍຄືຊິບໍ່ແມ່ນ. ເຊໂປນນັ້ນຕັດໄປໂລດ ບໍ່ໄດ້ຂຶ້ນຮອດພຸ້ນ. ນາຈານກໍບໍ່ຂຶ້ນ. ເອື້ອຍນ້ອງ ເອື້ອຍກັບນ້ອງບໍ່? ເອື້ອຍກັບນ້ອງກໍບໍ່ແມ່ນ ເອື້ອຍກັບນ້ອງບໍ່ແມ່ນ. ບໍ່ແມ່ນ ໝົດລະ ບໍ່ແມ່ນ. ກຳລັງຫາຄລິບ. ບໍ່ແມ່ນ ບໍ່ມີຊ້ຳ. ບໍ່ໄດ້ຄິດວ່າຊິຖ່າຍເປັນຂອງຕົວເອງແດ່ບໍ່? ບໍ່ ລົດເຮົາມີຢູ່. ມີລົດໄຟຟ້າບໍ່? ກັບລົດຄັນນີ້ບໍ່? ໂດຍ. ບໍ່ໄດ້ແມ່ນວ່າເອົາຄວາມຮູ້ສຶກສາວແຕວມາລໍ້ຫຼິ້ນລໍ້ຫຍັງ ບໍ່ແມ່ນໄດ໋ພີ່ນ້ອງເອີຍ. ບ່າວລີແວະມາເບິ່ງ ຢ້ຽມຢາມຖາມຂ່າວລາວເນາະ ແລ້ວກະແກ່ອາສາແກ່ລົດມາໃຫ້ບ່າວຕຽງ ຊິໄປມອບໃຫ້ຜູ້ໂຊກດີ ຊິເປັນໃຜກະຝາກຕິດຕາມນຳກັນເນາະ. ໃຊ້ບໍ່ຖ່າຍແດ່ບໍ່ນະ? ຫື? ຖ້າຖືກໃສ່ 50 ພັນຫຍັງວະ ຫຼິ້ນເກມກັນດີກວ່າ ເຫັນວ່າກັນເລີຍ. ສອງຄົນໄດ້ບໍ່? ໄດ້ ຊາຍສອງຄົນ. ຄັນຖືກມື້ໜ້າຊິເອົາເງິນມາໃຫ້. ເຮົາຜູ້ໜຶ່ງ. ເຈົ້ານີ້ຜູ້ໜຶ່ງ. ເອົ້າ ມັນຫາບໍ່ເຫັນແລ້ວ ບໍ່ເດ້ງຂຶ້ນຊ້ຳ. ບໍ່ ໃຜອີກວະນີ້? ກໍຊ່ອງເອື້ອຍນ້ອງຫັ້ນແຫຼະ. ເພາະວ່າເພິ່ນກຳລັງມາແຮງຕອນນີ້. ຊ່ອງເອື້ອຍນ້ອງນີ້ ມັນກັບລົດມໍໄຊຍັງບໍ່ຢາກສະໜັບສະໜູນປານໃດ ເດັກນ້ອຍ. ຄວາມເຫັນສ່ວນໂຕນະ ຖ້າຊື້ໄປໃຫ້ຕ້ອງໄປຢ້ານເຮັດຂີ່ໄປທົ່ວທີບແນ່ເລີຍ ແຕ່ກໍບໍ່ແນ່ ກໍເວົ້າ ຖ່າຍໄດ້ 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 ບໍ່ມີບັນຫາຕອນນີ້. ກໍມີແຕ່ນັ້ນແຫຼະ. ສາວແຕວ ລາວຖ່າຍວ່າເປັນຂອງລາວເອງ ຂໍ້ໜຶ່ງ ແລະ ຂໍ້ທີສອງ ລາວຖ່າຍເປັນນ້ອງບຸນທະວີກັບນ້ອງປາຍຟ້າເນາະ. ໂດຍ. ຖ້າຖືກແລ້ວຊິເອົາເງິນໃຫ້ 50 ພັນເດີ. ອີ່ຫຼີເດີ. ໃຫ້ອີ່ຫຼີ ໃຫ້ອີ່ຫຼີ. ຊິໄປແປງລົດໄຟຟ້າ. ລົດໄຟຟ້າເພບໍ່? ໂດຍ. ຊ່າງເວົ້າແທ້. ຖ້າບໍ່ຖືກເຈົ້າໃຫ້ຂ້ອຍ 50 ພັນ ໂອເຄບໍ່? ໂອເຄ. ໂອເຄ ໂອເຄ ກໍໂອເຄ ພີ່ນ້ອງເອີຍເນາະ. ຢ່າເວົ້າຊັ້ນວ່າຊີ້ເດີ ສາວແຕວເດີ. ໂດຍ. ຂໍອະນຸຍາດຍ່າງມານີ້ໜ້ອຍໜຶ່ງ ຂ້ອຍຈະໃຫ້ເຈົ້າມາເບິ່ງໃກ້ໆ. ຖ້າສົມມຸດວ່າ ຖ້າເຈົ້າຊື້ເອງຊີ້ນະ ເຈົ້າຊິເອົາສີ ມັກຢູ່ບໍ່ສີນີ້? ເວົ້າກັນຕາມຄວາມຈິງ ບໍ່ໃຫ້ຕົວະບໍ່ໃຫ້ອຳເດີ ຫຼືວ່າບໍ່ມັກປານໃດ? ສົມມຸດວ່າ ມັກ ໄດ້ຢູ່ແມ່ນບໍ່? ມັກສີຟ້າ ຂອບສີຂາວ. ເວົ້າອີ່ຫຼີ ອັນນີ້ບໍ່ໄດ້ ອັນນີ້ເນາະ ເວົ້າຈາກໃຈເລີຍເນາະ. ໂດຍ. ຖ້າສີນີ້ລະຄືມັກ ມັກ ມັກເລີຍ. ຄັນສີແບບລົດນ້ຳຝົນບໍ່ມັກ. ເອົາ ວ່າສີດຽວກັນນີ້. ບໍ່ຕ່າງ ອັນນີ້ມີແຄບສີຂາວ. ເຫັນວ່າລົດໄຟຟ້າເຮົາຍັງມີຂອບສີຂາວ. ມັກນີ້ມັກສີນີ້ ແຕ່ວ່າສີຄືສາວຝົນບໍ່ມັກ. ບໍ່ມັກ. ຈັກເທົ່າໃດລາວຊື້ ສາວຝົນ? 30,000 ປາຍບໍ່? ເວົ້າໄປ ອັນນີ້ 25,000 ໃນນີ້ນະ 750 ຫຼຽນ ພີ່ນ້ອງເອີຍ. 20,000 26,000 26,000 ບໍ່? ຄັນ 26,000 ກະແມ່ນລະ ເພາະວ່າອັນນີ້ເພິ່ນຫຼຸດໃຫ້ອີກ ພິເສດອີກນີ້ ຫຼຸດໃຫ້ອີກ 1,000 ເພິ່ນວ່າ 28,000 ພຸ້ນເດ້ໜ້າຮ້ານ. 28,000 ຫຼື 27,000 ວະ. ຄັນເຮົາມີເງິນນີ້ເຮົາບໍ່ຊື້ ເຮົາຊິແປງລົດໄຟຟ້າເອົາ. ມັນກໍຂີ່ໄດ້ໄປບໍ່ໄກ ລົດໄຟຟ້າກໍໄດ້. ບໍ່ ເຮົາຂີ່ອອກທາງແລ້ວເຮົາກໍຂຶ້ນລົດສາຍທາງໄປ ຄັນເຮົາຊິໄປໃສ. ເອີຍ ເວົ້າແນວນັ້ນນະ. ພີ່ນ້ອງເອີຍ ໄປເບິ່ງລູກເຈົ້າດູ ງົວຊິບໍ່ຊົນບໍ່? ເບິ່ງດູຫັ້ນ ຊິຊົນອີ່ຫຼີເດ້ຫະ. ມາພີ້ ຫຳ ມາພີ້ ອັນຕະລາຍເດ້ລູກ. ງົວມັນໄປເດີ ຕາຢ້ານດີໂລອັນນີ້. ງົວໄປໃສ່ອັນຕ່ຳໄວ້ນີ້ເດ້. ຢ້ານຢູ່. ງົວເຄີຍຊົນເພິ່ນ. ງົວເຄີຍຊົນບໍ່ນີ້? ໂດຍ. ເດີບາດໜຶ່ງລຽບຮ້ອຍແລ້ວເດ້. ມາຂີ່ຢູ່ນີ້ພີ້ຫຳ. ພີ່ນ້ອງເອີຍເນາະ. ເອົ້າ ຊິເປັນໃຜ ແລ້ວກະຈັ່ງວ່າກັນ ເປັນຂອງໃຜກະຍິນດີນຳເພິ່ນ ເປັນຂອງສາວແຕວກະແຮງຍິນດີນຳເນາະ. ຖ້າບໍ່ແມ່ນຂອງເຈົ້າກະບໍ່ຕ້ອງເສຍໃຈເດີ. ໂດຍ. ຮູ້ແລ້ວ. ຮະ? ຮູ້ແລ້ວ. ຮູ້ວ່າແນວໃດ? ບໍ່ແມ່ນຂອງເຮົາ. ເອົ້າ ຂ້ອຍເວົ້າຊ່ຳນີ້ຊື່ໆ ຊິວ່າບໍ່ແມ່ນຂອງເຈົ້າບໍ່ຊັ້ນ? ໂດຍ. ໄປຍັງຫຳນະ ໄປຍັງນະ? ພາເພິ່ນຫຼິ້ນກ່ອນ ໄປຊະ ໄປ. ໂດຍ. ຂ້ອຍຈະໄປເບິ່ງຊ່າງໃນເຮືອນເຈົ້າກ່ອນເດີ. ບັກຫຳມັນກໍບໍ່ຄ່ອຍຢູ່ ພີ່ນ້ອງເອີຍ. ໂອເຄ ມີແຕ່ຊິເຂົ້າມາເບິ່ງຊ່າງກ່ອນ ເພາະວ່າບ່າວລີຊິໃຫ້ເພິ່ນເຮັດເສົານີ້ແຫຼະ ຕາມຄຸຍໄວ້ ຊິໃຫ້ເຮັດເສົາຕອນນີ້ ແລ້ວກະບ່າວລີຊື້ບລັອກມາແລ້ວ ແລ້ວກະຫົວເສົາເນາະ ຊິໃຫ້ເພິ່ນກໍ່ຕົວນີ້ອ້ອມຂຶ້ນ ພີ່ນ້ອງ. ແລ້ວແລ້ວ ຕາກະໂລນີ້ກໍຊິແລ້ວແລ້ວເດ້ ຕາກະໂລລາວກໍຍັງບໍ່ໄດ້ດົນປານໃດ ຄິດຮອດພີ້ແລ້ວແຫຼະ ພີ່ນ້ອງເອີຍເນາະ. ຖືວ່າໄວອີ່ຫຼີເນາະ ຊ່າງເຮົາເຮັດກະ ລາວເຮັດລະອຽດດີເນາະ. ເອົາ ໄປເບິ່ງນຳກັນ ງາມຫຼືຂີ້ຮ້າຍກະເອົາ ພີ່ນ້ອງເອີຍ ຕິຊົມລາວເຂົ້າມາໄດ້ເນາະ. ຈາກໝາກ 1 ຮອດໝາກ 10 ຊິໃຫ້ລາວໝາກໃດ ພີ່ນ້ອງເອີຍ ເບິ່ງນຳກັນ ສີມືແມ່ຊ່າງເຮົາ. ສະບາຍດີເດີ ອັນແມ່ເດີ ສະບາຍດີ ສະບາຍດີ. ເຮັດຜູ້ດຽວບໍ່ມື້ນີ້? ໂດຍ. ກຳລັງໃສ່ຢາແນວ ຢຽບໄດ້ແລ້ວເນາະ? ຢຽບໄດ້ ຢຽບໄດ້ເບິດແລ້ວ. ໂອເຄ ໂອເຄ ພີ່ນ້ອງເອີຍ ບໍ່ໄດ້ຂໍຫາເລີຍ. ຈ້ອຍ ຈ້ອຍ ໄດ້ເກັບໄວ້ຫ້ອງນ້ຳໄປຍັງ? ກຳລັງຢອດຢາແນວ ພີ່ນ້ອງເນາະ. ຫ້ອງນ້ຳ ຫ້ອງໄວ້ບໍ່ຕ້ອງໄດ້ບໍ່? ເອົາ ພີ່ນ້ອງເບິ່ງນຳກັນຄັກໆ ຫ້ອງນ້ຳ ຫ້ອງໄວ້ບໍ່ຕ້ອງໄດ້ບໍ່? ໂຕຫ້ອງນ້ຳນີ້ ແບບຊັດເຈນ ວ່າງາມຫຼືຂີ້ຮ້າຍ ຕິຊົມລາວເຂົ້າມາໄດ້ເນາະ ພີ່ນ້ອງເນາະ. ຫ້ອງນ້ຳລາວກໍຕິດແລ້ວ ປັບ ແຕ່ວ່າເປັນຄົນລະສີນະ ພີ່ນ້ອງ. ແຕ່ວ່າເພິ່ນຍັງບໍ່ໄດ້ທຳຄວາມສະອາດນີ້ ຕ້ອງຂໍອະໄພ ມັນອາດຊິບໍ່ງາມຫູງາມຕາປານໃດ. ອັນນີ້ຄືຕາກະໂລໃນຫ້ອງນ້ຳຕອນນີ້ເນາະ. ລາຍອຳອ້ອຍ ພີ່ນ້ອງເອີຍ ເຫຼືອງເອື້ອມເຊື່ອມ. ຕັດພາບມາທາງນີ້ກໍໄດ້ ບໍ່ແມ່ນເຫຼືອງນີ້ ຈະອອກແດງໆນີ້ກໍໄດ້. ຂັ້ນຕອນຕິດຕາກະໂລ ທາງໃນແລ້ວແລ້ວ ຍັງເຫຼືອແຕ່ໃສ່ຢາແນວ. ອັນນີ້ກໍຕິດບໍ່ ອັນນັ້ນແມ່ ຫຼືວ່າບໍ່ໄດ້ຕິດ? ຕິດ ຕິດເບິດຫັ້ນແຫຼະ. ຕິດຄືກັນບໍ່? ໂອ້ ບັນໄດນ້ອຍນີ້ກໍຕິດ ຕິດຄືກັນ ພີ່ນ້ອງເອີຍ. ແລ້ວກໍທາງໃນນີ້ແລ້ວນັ້ນ ກໍໃສ່ຢາແນວຮຽບຮ້ອຍແລ້ວນີ້. ເຫຼືອມມາກໆ ນີ້ນະ ນີ້ ແລ້ວ ແລ້ວ ຍັງເຫຼືອແຕ່ໃສ່ຢາແນວທາງໃນ ແລ້ວກໍຕິດທາງຂຶ້ນ ກໍບໍ່ຫຼາຍດອກ ຕິດໜ້ອຍໜຶ່ງ ແລ້ວກໍມາໃສ່ຢາແນວທາງນອກ ຕິດທາງນອກນີ້ ແລ້ວກໍຕິດລົງບັນໄດ ກໍຈົບບັດນີ້. ແລ້ວແມ່ນກໍ່ເສົາວາລີຕໍ່ນະ ພີ່ນ້ອງເນາະ ຈັ່ງວ່າກັນ. ປຶບ ປຶບພັບ ໂອ້ຍ ບໍ່ເຈັບນະຫຳເດີ ໄຫ້ພໍແຮງແລ້ວ. ບັນຍາກາດໜາວ ພີ່ນ້ອງເອີຍເນາະ. ຈ໊ະເອ ເກັ່ງ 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 ເກັ່ງ. ນີ້ ຫ້ອງນ້ຳຢູ່ໃນນີ້ ຫ້ອງນ້ຳຢູ່ພີ້ ຫ້ອງນ້ຳຢູ່ພີ້. ນີ້ ກາງລຳເປືອງ ປຶບ ຟອງນ້ຳແລ້ວ ຝົນກໍຊິມາ ພີ່ນ້ອງເອີຍເນາະ. ລົມອູ້ໆມາແລ້ວ. ເລື່ອງອັນນີ້ເຮົາເລີຍ ສາວແຕວ ເລື່ອງໄຟຟ້າເຮົາເດ້ ຍັງບໍ່ທັນໄດ້ມາຕິດໃຫ້. ບອກເພິ່ນແດ່ເດີ ຮູ້ຈັກເພິ່ນຢູ່ແລ້ວຫວາ ຜູ້ມາ ຫຼາຍເທື່ອແລ້ວ ກໍຍັງບໍ່ທັນມາຕິດໃຫ້. ເອົາແລ້ວ ເພາະເພິ່ນວ່າເພິ່ນຊິມາຕິດໃຫ້ຟຣີໄດ໋ ບັດແລ້ວເພິ່ນເວົ້າຫາ. ບອກລຸງຜູ້ມາເກັບໄຟຟ້າເຮົາວ່າ ສີ່ຫ້າເທື່ອເກັບນີ້ຍັງບໍ່ທັນມາຕິດໃຫ້ ເພິ່ນວ່າມາແຕ່ເຫິງແລ້ວ ບອກເຂົາເຈົ້າຫຼາຍເທື່ອແລ້ວ. ໄປຈ້ອຍອາດຫຼາດບາດນີ້. ບອກເຈົ້າຫຼາຍເທື່ອແລ້ວ ບໍ່ເຫັນມາ. ເພາະວ່າລາວເວົ້າຕອນມາດຶງໄຟລົງໃຫ້ຫັ້ນເດ້ວ່າ ຖ້າເຮືອນແລ້ວລາວຊິດຶງເຂົ້າໃຫ້ໄໝ ລາວວ່າຫັ້ນນະ. ໝໍ້ແປງແທ້ກໍມາແລ້ວບໍ່? ມາແລ້ວ. ຢາກລືມ ມາແລ້ວເນາະ ຂອງເຈົ້າເອງເນາະ. ເພິ່ນມາເກັບໄຟແລ້ວບໍ່? ຫ້າເທື່ອເພິ່ນມາເກັບແລ້ວ. ມາເກັບຫ້າເທື່ອແຫຼະ. ແມ່ນ. ເອົາ ຄືເກັບເລື້ອຍແທ້? ເກັບເລື້ອຍນະ. ຮອດ 4-5 ເດືອນແລ້ວບໍ່ ທີ່ເຮົາມາຢູ່ນຳກັນນີ້? 4 ເດືອນ 4 ເດືອນ 5 ເດືອນ. ເດືອນເທົ່າໃດເຈົ້າເສຍ? 50 ປາຍ 60 ປາຍ. 50 ກວ່າພັນພຸ້ນ. ຄືບໍ່ໄດ້ໃຊ້ນຳວັດບໍ່? ໃຊ້ນຳວັດ. ເຈົ້າໃຊ້ແທນ ລວມທັງວັດໄດ້ບໍ່? ໂດຍ ເຂົາລວມໝົດເລີຍ. ໂອເຄຊັ້ນນະ ປາຍ 60 ກວ່າພັນ. ເພາະວ່າຕອນນັ້ນເຮົາດຶງມາຈາກວັດເດ້ ມັນກໍສະແດງວ່າເພິ່ນກໍຕ້ອງເບິ່ງມິເຕີໂຕຢູ່ນຳວັດພຸ້ນ. ແລະເສຍຂອງເຈົ້າເອງນີ້ເທົ່າໃດ? ໃຊ້ມິເຕີເຈົ້າເທົ່າໃດ? ບໍ່ ເສຍນຳກັນເລີຍ. ເອົາ ວ່າດຶງລົງມາໃຫ້ເຈົ້າແລ້ວ ສະວ່າແຕ່ມັນນຳວັດຊະ. ໃສ່ໝໍ້ແບ່ງນຳວັດ ໃສ່ນຳວັດ. ບໍ່ ມັນ ໃສ່ກົງເຕີນຳວັດ. ໃສ່ກົງເຕີນຳວັດ. ໂດຍ. ເອົາ ມັນກໍຊ່ຳເຈົ້າເສຍນຳວັດຜູ້ດຽວແລ້ວ ເວົ້າແນວນັ້ນກະ. ໂດຍ. ໃສ່ແບບໃດນະ? ໃສ່ອັນນີ້ບໍ່ຂອງເຈົ້ານະ? ໂດຍ. ເອົ້າ ແຕ່ວ່າດຶງມາ ມັນບໍ່ແມ່ນລະຫວາ ສາວແຕວ? ຢູ່ວັດກໍຢູ່ວັດຕິເຮີ້ຍ. ອັນນີ້ຂອງເຈົ້າເອງມັ້ງອັນນີ້. ບໍ່ ເຂົາເຈົ້າ ຫຶ? ຂອງນຳວັດ ນຳວັດ. ເອົ້າ ນຳວັດກໍມາຈົດຢູ່ນີ້ ເຈົ້າກໍຈົດຢູ່ພຸ້ນ. ມັນຊິເປັນແຕ່ ມັນຊິ ວັດບໍ່ໄດ້ເສຍ ມີແຕ່ເຮົາເສຍ. ເອົ້າ ມັນກໍບໍ່ວ່າຕິເຮີ້ຍ. ມີແຕ່ເຮົາເສຍ. ມັນຄືເປັນອັນນັ້ນ ຫຼືວ່າບໍ່ທັນໄດ້ມາລົງບໍ່? ເກີດວ່າມີການມີງານ ເພິ່ນດຶງໄຟ ມັນກໍຕາຍແຕ່ເຈົ້າຕິ ມັນກໍເຈົ້າຕິ ມັນເສຍເບິດ. ເປັນໄງຈັ່ງວະ? ເຈົ້າກໍເວົ້າກັບເພິ່ນໄໝ ໃຫ້ເພິ່ນເວົ້າແນວໃດ ຄືເປັນອັນນັ້ນ? ຜູ້ມາເກັບຫັ້ນ ເພິ່ນວ່າມາແຕ່ເຫິງແລ້ວ ເປັນເດືອນແລ້ວ. ກໍເຫັນເຂົາເຈົ້າກໍບອກເລື້ອຍໆຢູ່ ບໍ່ເຫັນເຂົາເຈົ້າມາຕິດໃຫ້. ມັນຕ້ອງມິເຕີ ອັນນີ້ຄົນລະອັນນີ້. ເອົາໄປຮອດພຸ້ນໄດ້ລູກເຈົ້າຫັ້ນ. ໄປຢູ່ນຳໝູ່. ພີ່ນ້ອງເອີຍເນາະ ເພາະວ່າຕອນນັ້ນນະ ເພິ່ນດຶງໄຟນຳວັດມາໃຫ້ກ່ອນ ແຕ່ຖ້າໄຟຕົວຈິງມາແລ້ວ ເພິ່ນຊິດຶງມາໃຫ້ ແລ້ວບັດນີ້ມັນຍັງເຫັນອັນນີ້ອັນດຽວຢູ່. ໃນວັດເພິ່ນກໍຕ້ອງມາຈົດຢູ່ພີ້ ຫຼືວ່າມັນມີຢູ່ພຸ້ນຕ່າງຫາກ ກໍມາເອົາຢູ່ພີ້ຕິ. ເບິ່ງກ່ອນ ກໍຄືມີອັນດຽວ ບໍ່ເຫັນຕົວເລກ ເລກກໍຄືບໍ່ເຫັນເນາະ. ອັນນີ້ກໍແປກຢູ່ ມັນຕາຍແລ້ວໄປຈັກອັນນີ້ຫວາ. ເກັບໄວ້ ເດືອນທຳອິດຫັ້ນມີແຕ່ 30 ປາຍພັນ. ປາຍ ໂອ້ ມັນຈັກຊິວ່າແນວໃດ ມັນມິເຕີມັນຂຶ້ນໆລົງໆ ເຮືອນຂ້ອຍນະລ້ານປາຍພຸ້ນ ບາງເດືອນກໍ 20 ປາຍພັນຊີ້ໃດ. ມັນບໍ່ວືບວາບໄດ້ ແຕ່ມັນເປັນແນວໃດ. ແຕ່ບໍ່ລີກໍບໍ່ຄ່ອຍໄດ້ອັນນັ້ນປານໃດດອກ ເພາະວ່າມັນນີ້ກັນຢູ່ ບາງເດືອນມາເຮົາກໍຈາວໃຫ້ມັນຈາວກັນກັບເດືອນທີ່ມັນອັນນັ້ນຊະ. ອັນນີ້ ມັນກໍໂພດ 60 ປາຍ ເຮົາກໍຫາບໍ່ທັນ ເພາະວ່າມີແລ້ວເຮືອນກໍຄັກ ເຮົາກໍບໍ່ໃຊ້ໄຟຟ້າ. ເວົ້າໄປ ມັນແພງໂພດ. ມີແຕ່ໃຫ້ເພິ່ນ ອັນນີ້ແຫຼະ ມັນສາຍອັນດຽວກັນ ອັນນີ້ເບິ່ງນຳວັດເດ້ ສາຍອັນດຽວ ສາຍວັດກໍອັນດຽວ ດຶງລົງມານີ້ເນາະ. ໂດຍ. ນີ້ດຶງລົງມາ ອັນດຽວກັນ ດຶງລົງມາ ຕອງມັນມີຄືກັນ ແຕ່ກໍຈ້ອງໃສ່ນຳກັນນີ້ ແຕ່ວ່າຕອນນີ້ມັນຍັງບໍ່ມີ ເລກບໍ່ຂຶ້ນຊ້ຳ ເລກບໍ່ຂຶ້ນ ມັນຢາກຕາຍ ຫຼືວ່າເພິ່ນຍັງບໍ່ທັນມາຕິດຕັ້ງໃຫ້ບໍ່? ຍັງບໍ່ທັນມາປ່ຽນໃຫ້ບໍ່? ບໍ່ໄດ້ຊ່າງເບິ່ງນະ ຢາກລືມບໍ່ ຫຼືມາຍາມໃດກໍໄດ້. ແຕ່ລະເດືອນຫັ້ນເຂົາເຈົ້າບໍ່ໄດ້ມາຈົດບໍ່ນີ້? ຈົດຢູ່ໃສ? ແບບເຂົາເຈົ້າ ແບບໝົດເດືອນແລ້ວເຂົາເຈົ້າຊິມາເກັບໄຟເຂົາ ອັນນີ້ບໍ່ເຫັນເຂົາເຈົ້າມາຈົດ ແຕ່ລະບ່ອນເຂົາຈົດກ່ອນ. ຈົດຫັ້ນແລ້ວ ອັນນີ້ມາເກັບໂລດ ບໍ່ໄດ້ມີໃບໃຫ້ບໍ່ຊະ? ໃບມີ ແຕ່ບໍ່ເຫັນເຂົາເຈົ້າມາຈົດ. ບໍ່ ຢ້ານມາຈົດຕອນເຈົ້າບໍ່ຢູ່ຈັກ ບາງທີກໍຢ້ານເພິ່ນຍັງບໍ່ທັນເອົາມາລົງໃຫ້ບໍ່ ຫຼືວ່າແນວໃດ ຖາມເພິ່ນຕື່ມຫັ້ນແລ້ວ. ແມ່ນ ມັນ ຖ້າວ່າໃຊ້ນຳກັນມັນກໍຕາຍແຕ່ເຈົ້າຫັ້ນແຫຼະເນາະ ຢ້ານວ່າບໍ່ທັນມາຕິດຕົວນີ້ໃຫ້ບໍ່ ຖາມລາຍລະອຽດລາວຕື່ມ ເພາະວ່າບາງທີໄຟຟ້າມັນກໍເຫິງເຕີບຢູ່ໃດ ເພື່ອເພິ່ນຊິຂໍໄວ້ໃຫ້ໄດ້ຫຼາຍເດືອນ ບາງຄົນກໍ ເຫັນແລ້ວ ເຮົາແຮ່ງບໍ່ໄດ້ຫາອີ່ຫຍັງຊ້ຳ. ແຕ່ວ່າເຮົາຫາຍັງວ່າ ໄຄແລ້ວ ມັນຕາຍແຕ່ເຊົ້ານີ້ແຫຼະ ວັດກໍເຈົ້າໃຊ້ ແຕ່ວ່າມັນກໍບໍ່ເປືອງຫຼອກ ຖ້າວ່າບໍ່ມີການມີງານຄືວັດນີ້ກະ ທາງເຈົ້າອາວາດເພິ່ນກໍໃຊ້ມີແຕ່ດອກໄຟຊື່ໆ ແຕ່ວ່າເພິ່ນໃຊ້ຫັ້ນໃຊ້ນີ້ ເວລາປັກຫຼອກປັກເລີແລ້ວ ມັນກໍຕ້ອງຂຶ້ນຢູ່ພີ້ເບິດເດ້ຊັ້ນນະ. ເຮົາກໍໃຊ້ແຕ່ໄດ້ນ້ຳ ເປີດເຮົາກໍບໍ່ໄດ້ໃຊ້ ໃຊ້ແສງອາທິດເອົາ. ເປີດໄຟມັນກໍບໍ່ໄດ້ຄ່ອຍເປີດຕິ. ໂດຍ. ຊ່າງວ່າແທ້ບາດນີ້ ພີ່ນ້ອງເນາະ ເບິ່ງກັນໄປນີ້ແຫຼະ ວັນນີ້ແຮງເອົາລູກຊ້ຳ ຊິໄປຫາຫຍັງກໍບໍ່ໄດ້ແລ້ວບາດ ເຮືອນແລ້ວ ຈະນອນຢູ່ເທົ່ານັ້ນແຫຼະ ຈະໄປເຮັດຫຍັງເປັນ ຊື້ຂະໜົມມາຂາຍຊະໄປ ນີ້ມາຫ້ອຍຂາຍຢູ່ນີ້. ບໍ່ໄດ້. ຮະ? ບໍ່ໄດ້. ລູກກິນເບິດບໍ່? ກໍລູກບໍ່ມັກກິນ ແຕ່ວ່າ ບໍ່ມີຄົນຊື້ຕິ? ໝູ່ບ້ານມັນໜ້ອຍ ມັນ ແຕ່ວ່າເຮົາຂາຍແບບເສື້ອຜ້າບໍ່ ຫຼືວ່າເຄື່ອງອີກ ພວກຕ່າງ ພວກກິບຊັອບ. ຄັນເຮືອນແລ້ວຊິໄປເຮັດຫຍັງໃສ່ບັດນີ້ ໃນໃຈຄິດວ່າ? ລ້ຽງລູກໃຫ້ໃຫຍ່ກ່ອນ. ລ້ຽງລູກ ເຈົ້າຊິເອົາຫຍັງລ້ຽງລະ? ກໍຕ້ອງໃຊ້ເງິນຢູ່ໃດ໋ ລ້ຽງລູກກໍໄດ້. ອ້າວ ຈັກໜ້ອຍກໍເຂົ້າໜ້າຝົນ ແລ້ວກໍມີວຽກຫຼາຍຢູ່. ຫາໜໍ່ໄມ້ບໍ່? ໄປຫານົກການຳເຂົາ. ລູກກໍໄປຫຼິ້ນນ້ຳນຳກັນນະຕິ. ແມ່ນ ລົງມາຫຼິ້ນຢູ່ຫັ້ນແຫຼະເນາະ. ເຮົາດຳບໍ່ໄດ້ ເຮົາກໍໄປນົກກາ. ໂອເຄ ໂອເຄ ພີ່ນ້ອງເອີຍ ເບິ່ງຫາແນວໃຫ້ກັນ ມີແນວມາຝາກຢູ່ບໍ່? ເກັບແຖວໄວ້ ປຶບປັບ ປຶບປັບ. ເອົາ ບໍ່ໄດ້ ຊິໄດ້ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ສຳລັບເລື່ອງລົດມໍໄຊກໍຝາກພີ່ຝາກນ້ອງລຸ້ນນຳກັນ. ຍັງບໍ່ລົງບໍ່ນະ? ບໍ່ຕຽງຈັກຊິຢູ່ໃສດຽວນີ້ ກຳລັງຕາມມາຢູ່ພີ່ນ້ອງເອີຍເນາະ. ອັນນີ້ໄວ້ໃຫ້ເດັກນ້ອຍກ່ອນ ບໍ່ມີຫຍັງມາຝາກເດີ ຂ້ອຍກໍເດີ ວ່າຊັ້ນວ່າຊີ້ເດີ ໄວ້ໃຫ້ເດັກນ້ອຍ ໄວ້ໃຫ້ບັກຫາມກິນນີ້. ພີ່ນ້ອງ ແມ່ຕູ້ລາວມາຂາຍຫຍັງນະ? ລາວໄປຫາຫຍັງ? ມາແຕ່ດອງ. ເອົາ ຢູ່ດີມີແຮງເດີ ສາວແຕວເດີ ສະບາຍດີເດີ. ຢູ່ດີມີແຮງ. ຄັນຂ້ອຍບໍ່ຢູ່ກໍ ຄັນແມ່ລາວແລ້ວກໍໃຫ້ລາວເຮັດລາວເດີ ເສົາເຮົານະ ຄືເວົ້າກັນຫັ້ນແຫຼະ. ໂດຍ. ແລ້ວກໍຂ້ອຍຊິ ຕົກລົງລາຄາແລ້ວບໍ່? ບໍ່ ລາວວ່າໃຫ້ເທົ່າໃດກໍເອົາ ແລ້ວຊິໃຫ້ລາວເອງດອກ ເລື່ອງຄ່າຈ້າງນະ. ໂດຍ. ຄ່າເຫື່ອຄ່າແຮງລາວນະບໍ່ຍາກດອກ. ລາວບໍ່ເວົ້າໄດ້ຊະ ລາວບໍ່ເວົ້າວ່າເທົ່າໃດ ລາວບໍ່ກ້າເວົ້າດອກ ມັນໜ້ອຍໂພດນະ ລາວເວົ້າຍາກ. ຄັນຄືກະເບື້ອງນີ້ຍັງເວົ້າໄດ້ຢູ່ ແກັດລະ 100. ໄປ ຂ້ອຍໄປປະກ່ອນ. ຈົບຄລິບ ປິດຄລິບກ່ອນເດີ. ຄັນຖືກຈະເອົາມາໃຫ້ເດີ. ຄັນວ່າແມ່ນຂອງເຈົ້າກໍຊິກັບເຂົ້າມາອີກເທື່ອໜຶ່ງ. ໂອເຄ ໂອເຄ ພີ່ນ້ອງເອີຍ ບັນຍາກາດໜາວເຢັນເນາະ ຄຶ້ມ ໂອ້ຍ ໜາວ ເດືອນ 4 ຍັງໜາວຢູ່ ບ້ານເມືອງເຮົາກໍໄດ້. ມີແຕ່ປະມານນີ້ແຫຼະນະ ບັນຍາກາດຢູ່ເຮືອນສາວແຕວກໍຍັງງຽບເຫງົາແລ້ວເນາະ ເຮືອນລາວກໍຊິແລ້ວແຫຼະ ມີແຕ່ແມ່ຊ່າງມາແລ້ວ ຕິດກະເບື້ອງຢູ່ ປູຕາກະໂລຢູ່ວ່າຊັ້ນເນາະ. ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ ເຈີກັນເດີ ຍາມແລງໆ ເຈົ້າ.